ຕຽມຕຸນເງິນໄວ້ ສູ້ກັບໄພທຳມະຊາດທ້າຍປີນີ້ພີ່ນ້ອງ. ພວກເຈົ້າໄດ້ຟັງຂ່າວກັນແດ່ບໍ່ພີ່ນ້ອງ? ໄດ້ຕິດຕາມຂ່າວກັນຢູ່ບໍ່? ແລະ ສັງເກດບໍ່ວ່າສະພາບດິນຟ້າອາກາດ ສະພາບການຜັນແປຂອງໂລກຂອງທຳມະຊາດກັນບໍ່ທຸກຄົນ? ໂດຍສະເພາະໄພທຳມະຊາດນີ້ 4 ປີຈະເກີດຂຶ້ນເທື່ອໜຶ່ງ ຫຼືວ່າໄລຍະ 4-5 ປີຈະເກີດຂຶ້ນເທື່ອໜຶ່ງ. ໄພທຳມະຊາດນີ້ມັນລວນພີ່ນ້ອງ ຫຼືວ່າເອີ້ນວ່າມັນເອີເລີ ຫຼືວ່າມີການປ່ຽນໄປ. ພາສາທາງທຳເອີ້ນວ່າມັນບໍ່ທ່ຽງພີ່ນ້ອງ. ສະພາບແວດລ້ອມອາກາດມັນລວນ ນ້ຳທະເລ ນ້ຳຝົນມັນໜ້ອຍພີ່ນ້ອງ. ບາງເທື່ອກະຫຼາຍ ບາງເທື່ອກະໜ້ອຍ ບາງເທື່ອກະແລ້ງແລ້ງ ບາງເທື່ອກະຝົນຕົກບໍ່ຢູ່ບໍ່ເຊົາພີ່ນ້ອງ. ຝົນຫຼາຍ ບາງເທື່ອກະຝົນຫຼາຍ ບາງເທື່ອກະຝົນໜ້ອຍ. ປີແລ້ງກະແລ້ງແທ້ແລ້ງວ່າ ບາງປີກະນ້ຳຖ້ວມ. ຢູ່ໄທຕອນນີ້ເພິ່ນກັກຕຸນນ້ຳ ກັ້ນນ້ຳ ຫຼືວ່າຈັດເກັບນ້ຳໄວ້ ກັ້ນເຂື່ອນຕ່າງໆ ບໍ່ປ່ອຍຊະຊາຍແລ້ວພີ່ນ້ອງເອີຍ. ຢູ່ລາວເຮົານີ້ກະເລີ່ມແລ້ວພີ່ນ້ອງ ພໍ່ແມ່ຊາວກະສິກອນທຸກຄົນເນາະ ກຽມຮັບມືໄພພິບັດຄັ້ງຍິ່ງໃຫຍ່ພີ່ນ້ອງ. 3-4 ປີ ຫຼື 5 ປີນີ້ຈະມີເທື່ອໜຶ່ງ ແລະ ປີນີ້ນີ້ຖືວ່າເປັນປີທີ່ວ່າຍິ່ງໃຫຍ່ ເປັນປີທີ່ໂຫດຮ້າຍ ຫຼືວ່າເອີ້ນວ່າຊຸບເປີເລີຍພີ່ນ້ອງ ຖືວ່າໃຫຍ່ທີ່ສຸດນະ. ຫຼາຍປະເທດນີ້ກັງວົນຫຼາຍພີ່ນ້ອງ ຫຼາຍປະເທດນີ້ກັງວົນຫຼາຍ. ຢູ່ລາວນີ້ບາງຄົນອາດຊິບໍ່ທັນໄດ້ຮູ້ຈັກ ອາດຊິບໍ່ທັນໄດ້ສະລຸງ ຫຼືບໍ່ທັນເຂົ້າໃຈ ບໍ່ໄດ້ຕິດຕາມຂ່າວເນາະ ໂດຍສະເພາະບ້ານນອກຂອກເຂົາມີ ພໍ່ແມ່ປະຊາຊົນເຮົາເນາະ ອາດຊິບໍ່ທົ່ວເຖິງ ອາດຊິບໍ່ເຂົ້າໃຈ ບໍ່ໄດ້ຕິດຕາມຂ່າວໂລກເນາະ. ຕອນນີ້ຊາວກະສິກອນນີ້ ຊາວໄຮ່ຊາວນາເຮົານີ້ ຊາວສວນນີ້ ຕໍ່ໄປນີ້ນີ້ ນ້ຳອາດຈະແພງກວ່າທອງຄຳພຸ້ນ ກະອາດຊິເປັນໄປໄດ້ເນາະ ກວ່າເງິນກວ່າຄຳອີກ ນ້ຳນະ. ເພາະວ່າບາງປະເທດນະ ທີ່ເພິ່ນມີທະເລ ບາງເທື່ອບໍ່ມີນ້ຳຊ້ຳພີ່ນ້ອງ ນ້ຳຊິຈະລືມ ນ້ຳຈືດຫັ້ນ ນ້ຳຫັ້ນອາດຊິແພງກວ່າທອງຄຳອີກ. ບາງປະເທດບໍ່ໄດ້ມີນ້ຳດື່ມກິນເດ້ພີ່ນ້ອງ. ປະເທດລາວເຮົານີ້ ປະເທດໄທ ປະເທດແຖບຕາເວັນອອກສຽງໃຕ້ເຮົານີ້ ຖືວ່າໂຊກດີຫຼາຍແຫຼະ ມີນ້ຳໃຫ້ກິນພີ່ນ້ອງເອີຍ ອຸດົມສົມບູນ ມີເງິນມີຄຳ. ປະເທດເຂົາກໍອາດຊິມີຄຳຫຼາຍ ມີນ້ຳມັນຫຼາຍ ແຕ່ບໍ່ມີນ້ຳດື່ມກໍມີພີ່ນ້ອງເອີຍ. ມັນກໍຍາກຄົນລະຢ່າງກັນເນາະພີ່ນ້ອງເອີຍ. ນ້ຳນີ້ປະເທດເຂົານີ້ ບາງປະເທດນີ້ ນ້ຳນີ້ສ່ຳທອງຄຳ ມັນແພງ ມີຄ່າແຫຼະວ່າຊັ້ນຊະ. ເພາະສະນັ້ນແລ້ວຫັ້ນ ປີນີ້ຈະໄດ້ຮັບຜົນກະທົບກັນທຸກຄົນ ຫຼືວ່າ 3-4 ປີຈະມີເທື່ອໜຶ່ງ ປີໃດແຫ້ງແລ້ງ ປີໃດນ້ຳຖ້ວມຈັ່ງຊີ້ ກໍຈະໄດ້ຮັບຜົນກະທົບກັນໝົດທຸກຄົນໄດ໋ພີ່ນ້ອງ ໂດຍສະເພາະປີນີ້ເນາະ. ເຄີຍໄດ້ຍິນບໍ່ວ່າ ເຄີຍໄດ້ຍິນບໍ່ ພໍ່ແມ່ເຮົາເຄີຍໄດ້ເວົ້າວ່າໂລກແຕກ ໂລກແຕກ ໂລກແຕກໃນທີ່ນີ້ກໍຄືນີ້ແຫຼະ ສະພາບໂລກ ໂລກຂອງພວກເຮົານີ້ມີການຜັນແປໄປຢ່າງສັບພັນ ຄືເອີ້ນວ່າທັນທີທັນໃດນະພີ່ນ້ອງ ໂດຍຕັ້ງຮັບບໍ່ທັນ ໄລຊິໄພສົງຄາມ ຍາດແຍ່ງສິ່ງດີສິ່ງເດັ່ນກັນ ເປັນເລື່ອງຂອງການເມືອງເນາະ ໄພສົງຄາມຕ່າງໆ ແລະກະໄພທຳມະຊາດ ນີ້ໄພທຳມະຊາດນີ້ແຫຼະ ຮ້ອນກໍຮ້ອນຈົນຊິລົ້ມຊິຕາຍ ຄັນແລ້ງກໍແລ້ງ ຫານ້ຳສີໄຮ່ໄຖນາເຮັດຮົ້ວເຮັດສວນບໍ່ໄດ້ ຄັນຝົນກໍຝົນແທ້ຝົນວ່າຈົນນ້ຳຖ້ວມ ຖ້ວມຊຸເອົາສິ່ງເອົາຂອງ ເອີ້ນວ່າຜົນລະລາກນາກໄມ້ເນາະພີ່ນ້ອງ ບໍ່ໄດ້ຮັບຜົນດີຫັ້ນແຫຼະວ່າຊັ້ນຊະ ເພາະວ່າຝົນບໍ່ເດັ່ນ ຝົນບໍ່ດີ ຝົນຕົກບໍ່ຖືກຕ້ອງຕາມລະດູການ ອັນນີ້ນະ ຖືວ່າມັນມີການຜັນປ່ຽນແປງໄປໃນໂລກແຕກນີ້ນະ ຄືເອີ້ນໂລກແຕກ ໂລກນີ້ເຕັມໄປດ້ວຍຄວາມວິນາດ ສະຫຼັບສັບສົນ ວຸ່ນວາຍນະພີ່ນ້ອງ. ຄູ່ມື້ນີ້ມັນເປັນຈັ່ງຊີ້ ຄົນກໍກິນຄົນ ເຮົາເຄີຍໄດ້ຍິນບໍ່ວ່າຄົນກິນຄົນ ຄົນກິນຄົນໃນທີ່ນີ້ກະ ເມື່ອມັນເຂົ້າຍາກໝາກແພງ ເມື່ອມັນມີຄວາມຂັດສົນຈຳເປັນຈັ່ງຊີ້ ກະມີລັກເລັກຂະໂມຍນ້ອຍ ມີໂຈລະກຳເກີດຂຶ້ນຫຼາຍ ທາງໄຊເບີ ທາງອີເລັກໂທຣນິກຕ່າງໆ ມັນບໍ່ວ່າປຸ້ນຈີ້ຊີຊັບ ແບບວ່າຊິໄປປຸ້ນກັນຊຶ່ງໜ້າໂດດໃດ ມັນເຈາະຂໍ້ມູນຕ່າງໆພຸ້ນໃດ ທາງອີເລັກໂທຣນິກພຸ້ນ ເງິນມັນກໍເອົາຢູ່ໃນດິຈິທັອພຸ້ນ ມັນບໍ່ໄດ້ວ່າຊິໄປປຸ້ນຈີ້ເອົາ ສົດໆໃດ໋ ມັນເຈາະຂໍ້ມູນໃນຄອມພິວເຕີ ເຮັດແຮັກເກີຂໍ້ມູນ ເຫັນບໍ່? ຄືເອີ້ນວ່າ ຄອລເຊັນເຕີ ຕົ້ມຕົວະຫຼອກລວງກັນທາງອອນລາຍ. ອັນນີ້ຄືຕົວຢ່າງທີ່ຍົກຂຶ້ນມາ. ແລ້ວຄົນບ້ານເຮົານີ້ ຖ້າວ່າເຂົ້າຍາກໝາກແພງ ທຸກຢ່າງມັນກະແພງ ຜັກ ເຂົ້າມີດຫັກຜັກເສັ້ນໜຶ່ງນີ້ກະບໍ່ຂໍກັນຄືແຕ່ກ່ອນກະຊິບໍ່ໄດ້ເດ້. ມັນແພງ ແມ່ນ້ຳຊິມາຫົດຜັກຫົດເຂົ້າຫົດນ້ຳມັນກະບໍ່ມີແຫຼະ ມັນອີ່ຫຍັງມັນກະແພງ. ກະມີແຕ່ວ່າຢາກໃຫ້ຊື້ໃຫ້ຂາຍຫັ້ນແຫຼະ ມີແຕ່ວ່າຊື້ ບໍ່ມີແຕ່ວ່າຂາຍ ຊິຂໍກັນຊື່ໆກະຍາກໄດ໋. ຄົນເຮົາກະເຫັນແກ່ຕົວຫຼາຍຂຶ້ນໄດ໋. ຜູ້ໃດໂງ່ຜູ້ໃດງ່າວແດ່ ຖືວ່າພໍຊິເອົາລັດເອົາປຽບ ກົດຂີ່ຂົ່ມເຫງໄດ້ ກະຟ້າວເອົາແຫຼະ ກະຟ້າວກົດຂີ່ຂົ່ມເຫງກັນ ໂດຍສະເພາະຜູ້ທຸກຜູ້ຍາກ ກະມີແຕ່ວ່າຜູ້ຮັ່ງຜູ້ມີ ຢຽບຢ່ຳຊ້ຳເຕີມ ຜູ້ມີອຳນາດກະຢຽບຢ່ຳຊ້ຳເຕີມໄດ໋. ປາສ້ອຍກິນປາຊິວໄດ໋. ເປັນແນວນັ້ນ ຜູ້ນ້ອຍນີ້ກະມີແຕ່ຊິຕົກຕ່ຳໄປ ແທນທີ່ຊິໄດ້ຮັບການຊ່ວຍເຫຼືອ ອຸ້ມຊູຍູ້ໜູນ ຈ່ອງດຶງຜູ້ເດັກຜູ້ນ້ອຍ ຜູ້ຕ້ອຍຜູ້ຕ່ຳ ບໍ່ເປັນແນວນັ້ນ. ມັນຊິເປັນໄປໂລກຄູ່ມື້ນີ້ ຄວາມເຫັນແກ່ຕົວມັນຊິເກີດຂຶ້ນຫຼາຍ ແລ້ວຊິອາໄສໄປເພິ່ງກັນກະບໍ່ຄ່ອຍໄດ້ເດ້. ມັນຊິເປັນຈັ່ງຊັ້ນນີ້ແຫຼະ ຈຶ່ງເອີ້ນວ່າຄົນຈິນຄົນ ພີ່ນ້ອງ. ກໍຄືຈິນຊຶ່ງກັນແລະກັນ ເອົາລັດເອົາປຽບ ກົດຂີ່ຂົ່ມເຫງຊຶ່ງກັນແລະກັນ. ຄົນເຮົາກໍຂາດສິນຂາດທຳຫຼາຍຂຶ້ນເນາະ ບໍ່ມີຄວາມເອື້ອເຟື້ອເຜື່ອແຜ່ ບໍ່ແມ່ນພຸ້ນບ້ານພີ່ ນີ້ບ້ານນ້ອງ ປອງລອງຮັກແກ່ນ ມີແຕ່ຄວາມແໜ້ນແຟ້ນຫວານຈ້ອຍເຂົ້າໃສ່ກັນ ບໍ່ມີແລ້ວບັດນີ້. ມີແຕ່ຊິເອົາລັດເອົາປຽບ ກົດຂີ່ຂົ່ມເຫງກັນແລ້ວບັດນີ້ນະ. ມັນເປັນຈັ່ງຊັ້ນ. ເພາະສະນັ້ນແລ້ວ ໄລຍະນີ້ນີ້ ເຂົ້າຍາກໝາກແພງເດ້ພີ່ນ້ອງ ທຸກສິ່ງທຸກຢ່າງນີ້ຈະແພງຂຶ້ນເດ້ພີ່ນ້ອງ. ບໍ່ເວົ້າເຖິງເລີຍນ້ຳມັນຫັ້ນ ອັນສິ່ງໃດທີ່ວ່າເຮົາເຮັດບໍ່ໄດ້ຫັ້ນ ສ່ວນໃຫຍ່ປະເທດລາວເຮົາມີແຕ່ນຳເຂົ້າສິນຄ້າອຸປະໂພກບໍລິໂພກຕ່າງໆ ຜະລິດພາຍໃນກໍບໍ່ຄ່ອຍຫຼາຍໄດ໋ພີ່ນ້ອງເອີຍ. ມັນຊິແພງ ທຸກສິ່ງທຸກຢ່າງມັນກໍຊິແພງໄດ໋ພີ່ນ້ອງເອີຍ. ທຸກຢ່າງກໍຊິແພງຂຶ້ນ. ຍັງບໍ່ແລ້ວເທົ່ານັ້ນເດ້ພີ່ນ້ອງເອີຍ ມີເງິນນະກໍຊິຊື້ບໍ່ໄດ້ເນາະ. ບາງເທື່ອເຮົາມີເງິນຢູ່ ພັດຊິຊື້ ພັດບໍ່ມີໃຫ້ຊື້ໄດ໋ພີ່ນ້ອງ. ມັນຫາບໍ່ມີເດ້ ອັນແນວຊິຢາກໄດ້ຫັ້ນນະ. ອາດຊິເກີດເຫດຂາດແຄນອາຫານທົ່ວໂລກ ກະອາດຊິເປັນໄປໄດ້ໄດ໋ພີ່ນ້ອງເອີຍ. ບາງປະເທດນີ້ປະກາດຫ້າມບໍ່ໃຫ້ປະຊາຊົນອອກນອກປະເທດ ຖ້າບໍ່ຈຳເປັນໄດ໋ພີ່ນ້ອງ. ເຊບເງິນໄວ້ໃຫ້ຫຼາຍໆພີ່ນ້ອງ ປະຢັດອົດອອມເນາະ. ນີ້ຖືວ່າເປັນຂ່າວທີ່ໜ້າຕົກໃຈທີ່ສຸດພີ່ນ້ອງເອີຍ. ສ່ວນບ່າວທອງລອນນີ້ບໍ່ມີເງິນຊິໃຫ້ກັກຕຸນດອກພີ່ນ້ອງ ຕອນນີ້ຍັງບໍ່ມີເງິນພໍຊິໃຫ້ໃຊ້ຊ້ຳ ຂາດແຄນແຮງຕອນນີ້ຫັ້ນນະ. ເວົ້າເລື່ອງເງິນນີ້ແຮງແລ້ວ ມາຖືກອັນຊ່ວງທີ່ວ່າເຂົ້າຍາກໝາກແພງ ໄພທຳມະຊາດແດ່ ໄພສົງຄາມແດ່ ການຄ້າການຂາຍ ການເຮັດການຫານີ້ກະຍັງລຳບາກ ກະຫຍຸ້ງຍາກລຳບາກໃດ໋. ສົມມຸດວ່າເຈົ້າຄ້າເຈົ້າຂາຍຊີ້ ຜູ້ຊິຊື້ເຈົ້ານີ້ກະ ກຳລັງການທີ່ຈະຊື້ນີ້ກະຢາກຫຍຸ້ງຍາກ ຜູ້ທີ່ຊິຈະຊື້ນີ້ ເພາະວ່າການຕັດສິນໃຈມັນຫຍຸ້ງຍາກເດ້. ຊິຊື້ອີ່ຫຍັງໄປນີ້ກະຄຶດເຫັນສະພາບຄອບຄົວ ຄຶດເຫັນຜົນໄດ້ຜົນເສຍວ່າ ຄັນຊິຊື້ສິ່ງນີ້ໄປແລ້ວ ມັນຊິຈຳເປັນຕໍ່ຕົນເອງບໍ່? ອັນໃດຄວນທີ່ວ່າຈະງົດກ່ອນ ອັນໃດຄວນຊິວ່າຊື້ກ່ອນ ອັນໃດຈຳເປັນ ອັນໃດບໍ່ຈຳເປັນ ເຂົາຊິບໍ່ຊື້ຟຸມເຟືອຍ ເພາະວ່າມັນບໍ່ມີເງິນ. ເສດຖະກິດມັນຫຍຸ້ງຍາກເດ້ ເຂົ້າຍາກໝາກແພງ ມັນຖືກຍຸກແບບນີ້ ເຮົາຂາຍສິ່ງຂາຍຂອງໄປກະຍາກ ຫາຄົນຊິມາຊື້ກະຍາກໄດ໋. ຄັນວ່າສົມມຸດວ່າເຮົາຊິຂາຍຢາສີຟັນ ສົມມຸດວ່າເຮົາຊິຂາຍຢາສີຟັນເນາະ ບາດນີ້ ປາໃຫ້ມັນແຂ້ວເຫຼືອງຊະ ໃຫ້ມັນຂີ້ແຂ້ວໂອບຢູ່ນີ້ ປັ່ນປົນປະຫຼຸກກະຢ່າເຖາະ ບໍ່ຕ້ອງຖູມັນດອກ ຖູເອົາໄມ້ເອົາຟອຍສີໄປ ຍົກຕົວຢ່າງຊະ ເອົາໄປຊື້ປາແດກແປ້ງນົວ ເອົາຕົວໃດມັນຈຳເປັນ ເອົາຕົວນັ້ນກ່ອນຊະ ຫຼືວ່າຊື້ເຂົ້າມາກິນລ້ຽງລູກລ້ຽງເຕົ້ານີ້ຊະ ເຂົ້າມັນກໍບໍ່ມີ ຊິຈອກປາກແລ້ວເຂົ້າ ເພາະວ່ານາກະເຈີໄພແຫ້ງແລ້ງເດ້ ບາງບ່ອນກໍຝົນຕົກ ຕົກບໍ່ທົ່ວຟ້າ ຝົນຕົກຈົນນ້ຳຖ້ວມກໍມີ ບາງບ່ອນກໍເປັນຈັ່ງຊັ້ນ. ເພາະສະນັ້ນແລ້ວຫັ້ນ ອັນໃດຄວນປະຢັດກໍປະຢັດເນາະ ເພິ່ນວ່າ ອັນໃດຄວນອົດອອມກໍອົດອອມ ຖືວ່າບໍລິຫານຈັດການຫັ້ນແຫຼະ ກັກຕຸນ ອັນໃດບໍ່ພໍກັກຕຸນໄດ້ ເປັນນ້ຳ ເປັນເງິນເປັນຄຳນີ້ ຖືວ່າກຽມກັກຕຸນ ພີ່ນ້ອງເອີຍ. ຜູ້ໃດມີກໍກັກຕຸນ ຜູ້ໃດບໍ່ມີກໍອົດອອມ ຜູ້ໃດບໍ່ມີແທ້ໆກໍຫິວ ພີ່ນ້ອງເອີຍ. ຕາມນັ້ນ ພີ່ນ້ອງເອີຍ. ພິຈາລະນາເບິ່ງ ຄອຍຊອມເບິ່ງພີ່ນ້ອງ ທ້າຍເດືອນນີ້ ທ້າຍປີນີ້ ເຂົາວ່າມັນຊິແຫ້ງແລ້ງແຮງພີ່ນ້ອງເອີຍ. ໂອ້ຍ ອີ່ຕົນຜູ້ຊາວໄຮ່ຊາວນາ ຊາວກະສິກອນເນາະພີ່ນ້ອງເນາະ ຖືວ່າມີຜົນກະທົບເບິດທຸກຄົນໄດ໋ພີ່ນ້ອງເອີຍ. ຄັນຜູ້ເຮັດນາ ເຮັດນາບໍ່ໄດ້ ແລ້ວກະຜູ້ບໍ່ໄດ້ເຮັດນາກະຊິບໍ່ມີເຂົ້າກິນຄືກັນຫັ້ນແຫຼະ ເພາະວ່າຜູ້ບໍ່ເຮັດນາກະອາໄສກິນນຳຜູ້ເຮັດນາເດ້ເນາະພີ່ນ້ອງເນາະ. ເອົາ ຕາມນັ້ນ.